ບາຍດີປ້າລຸງເນາະ ພົບພໍ້ກັບຊ່ອງນ້ອງມົດຄືເກົ່າປ້າລຸງເອີຍ. ຕອນແລງໆ ມື້ນີ້ຢູ່ຂ້າງຟາມເນາະ ບໍ່ໄດ້ຄ່ອຍລົງຄລິບຊ່ວງນີ້ກໍໄດ້ ຫຼັງຈາກວິດວັນທີ 1 ມາກໍບໍ່ໄດ້ຄ່ອຍລົງຄລິບປານໃດ ກຳລັງໃຈກໍຕົກລົງແດ່ປ້າລຸງເອີຍ ໂອ້ ບໍ່ໄດ້ຄ່ອຍສູ້ລົງຄລິບ. ຫວ່າງເພນນີ້ ນ້ອງມອດຍ່າງມາເອົາຫ່ວງ ເຫັນຮັງປ້າລຸງເອີຍ ເຫັນຮັງ ເຫັນຮັງນິ້ມ ເຫັນຮັງນິ້ມ ກໍເລີຍວ່າຊວນອ້າຍເພິ່ນມາເນາະ ມາຫົວນິ້ມ ຕອນແລງໆ. ໂອ້ ຝົນຕົກແດ່ເນາະ ເຫັນຢູ່ອ້າຍ ນີ້ອ້າຍ ນີ້ໆໆ ເຫັນຢູ່ບໍ່ເດ້ນັ້ນ ສ່ອງຫາມ່ວງເພິ່ນ ອ້າວ ວ່າຮັງນິ້ມ ເຫັນຢູ່ ເດ້ນັ້ນ ເປັນໃດ ເຮັດຈັ່ງໃດ ເອົາ ຕັດຕົວເນາະ ພ້າຕັດມັນກໍຕົກປຸ ມັນເມືອເສຍເລີຍ. ເອົ້າ ບໍ່ຖືພ້າມາບໍ່ດຽວນີ້ ພ້າເຂົາພ້ານ້ອຍ ເຮັດຈັ່ງໃດເອົາຊະ ຄັນເອົາໄມ້ມັນກໍເດ ເອົາລົງເລີຍ. ໂອ້ ເອົາຍາກນຳບໍ່ໄດ້ ເດ້ ສູງບໍ່ ຫາກຂຶ້ນໄປກໍຖືກງາມເດ້. ເຈົ້າຊິຂຶ້ນໄປບໍ່? ເອີ ເຮົາຂຶ້ນບໍ່ຍາກດອກ ໄປ ຂຶ້ນກໍໄດ້ ໃຫ້ຂຶ້ນບໍ່? ຕ້ອງເຮັດວິທີໃດເອົາ ຂຶ້ນໄປ ມັນຊິສັ່ນບໍ່? ຄັນພ້າລະແມ່ນອ້າຍ ຄັນສັ່ນນະບໍ່ໄດ້ ມັນເຮັດເຮົາແນ່ນອນ. ເພິ່ນວ່າໃຫ້ເອົາມືຄ່ອຍໆລູບເອົາ ແຕ່ມັນກໍຢູ່ງ່າດຽວ ແມ່ນບໍ່? ໂອ້ໂຫ ດິນໃກ້ແລ້ວເດ້ ເດີ ຕົກບໍ່ໄດ້ເມືອໄດ້ງ່າຍເດີ ໜຸກນະ ທຸກຕົ້ນໄມ້ ເອົາເບິ່ງດູ ເອົາເບິ່ງດູ ຕົກຕົ້ນນີ້ນະ ນີ້ໄດ້ ນັ້ນໆໆ ເຫັນຢູ່ຫົວມັນນີ້ນະ ເອົາເບິ່ງດູຫັ້ນ ນົກນີ້ ເອົາເບິ່ງດູ ເອົາເບິ່ງດູ ເອົາເບິ່ງ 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 ເຫັນບໍ່ ຂ້າງຮັງນະ ເຫັນບໍ່ໂຕມັນນະ ຍັງໄດ້ເອົາອ້າຍ ໄປ ຊິຂຶ້ນເບິ່ງ ນີ້ໂຕໜຶ່ງເທິງຫົວນີ້ ນົກນັ້ນ ນົກນ້ອຍນັ້ນ ນີ້ ຂະຍັກຂະຍັກຢູ່ ປີ້ງຈີ່ກິນ ຢາກເບິ່ງສີມືຊື່ໆ ດຽວຊິຂຶ້ນກ່ອນ ພໍ່ລຸງເອີຍ ຊິໄດ້ຫຼືບໍ່ໄດ້ເບິ່ງເດີ. ໂອ້ຍ ໄດ້ອົດອີກແລ້ວ ພໍ່ລຸງເອີຍ ຂຶ້ນແຂນໝຸ່ນເບິດ ຫັກລົງມາ ໄດ້ສ່ຳກຳປັ້ນນີ້ ບໍ່ສ່ຳກຳປັ້ນຊ້ຳ ມັນມີແຕ່ໄມ້ ໂອ້ ໄປຊື່ໆ ມັນໜັກກະເຮັດ ເຮົາໄປມ້າງຮັງມັນກ່ອນແຫຼະ. ຫາຍັງໄງຮະ? ຫາເຫັດ ເປັນອັນອາແທັກເອົາລົງ ພໍ່ລຸງເອີຍ ເຈແຊັດແອກເອົາລົງ ປ້າ ໂຕເຫັດປວກ ເປັນຕາຢາກແກງ ເປັນຕາຢາກແກງເດ້ ເຫັດປວກນະ ໄດ້ມີດອກໃຫຍ່ໆ ຢາກເຫັດປວກອີ່ຫຍັງ ອອກໃນບ້ານນະ ຕອນເກັບເດ້ ຄືຊິຄັກ ເອີຍ ອີ່ຫຍັງ. ຫາຍັງໄງຮະ? ຫາໜໍ່ໄມ້ ຫາໜໍ່ໄມ້ມາຕົ້ມເອົາ. ໂອ້ ເຫັດ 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 ເຫັດຫຍັງນີ້? ຈັກເຫັດຫຍັງ ກິນໄດ້ຢູ່ບໍ່? ໄປຫາໜໍ່ໄມ້ໄປຕົ້ມ ເພິ່ນແກງ ເພິ່ນບໍ່ມັກແກງ ເຂົາວ່າ ບໍ່ມັກກິນແກງ ຕົ້ມໄຄແນ່ບໍ່? ຕົ້ມມັນຕ້ອງໜ່ວຍໃຫຍ່ ຕົ້ມ ບໍ່ແລ້ວ ບໍ່ເຫັນແລ້ວ ມີແຕ່ແໜງ ສ່ຳແກງນະມີຢູ່ ສ່ຳແກງໃສ່ນະ ຮະ ອັນນີ້ ມີແຕ່ພໍ່ໃຫຍ່ນະມາເອົາ ໃໝ່ໆເລີຍວ່າຊັ້ນ ມາເຫັນຮອຍເຂົາເອົາ. ຍັງຢູ່ ນີ້ໃສ ໜໍ່ໃຫຍ່ບໍ່? ໂອ້ ໂຕພໍດີຕົ້ມເລີຍ ສອງໜໍ່ອ້າຍ ເອີ ປັນຄົນໜໍ່ເດີ. ປັນຄົນໜໍ່ໄດ້ ເຫັນບໍ່ ອາເປດ ໂອ້ ປາໂຕ ຕົ້ມຄືໃຫຍ່ ຕົ້ມໃສ່ ໂອ້ ຈະກິນຕຳເຂົ້າປຸ້ນເດ້ ຕຳເຂົ້າປຸ້ນແບບໜໍ່ໄມ້ຂຸຍ. ເປັນໃດ ເປັນໃດ? ຫັກ ໂອ້ ເສຍດາຍເດ້ ປາດເອົາ ປາດເອົາ. ຫັກຊ້ຳ. ຜູ້ດຽວນີ້ຕົ້ມສອງໜໍ່ ໂອ້ ເຫຼືອກິນເນາະ. ປໍ ໂຕເຫງົາໃຫຍ່ມັນນະ. ແກງຄືຊິຫວານເນາະ ເຮັດໜໍ່ໃຫຍ່ໆ ແກງໜໍ່ໃຫຍ່ໆ ຄືຊິຄັກ. ເອົາອີກບໍ່ນັ້ນນະ? ງ່າຍ ລຸ່ມ ລຸ່ມ ໜໍ່ໃຫຍ່ນະ ພໍເລີຍ ສອງໜໍ່ນະ. ຫາໜໍ່ໄມ້ໄປລົງໄງ ວ່າຊິເອົາໄປອີກນະ ເລັມເອົາອີກ. ເລັມເອົາອ້າຍເພິ່ນວ່າ ໜໍ່ໄມ້ບົກລົງຫຼາຍ ເລັມເອົາ. ໂອ້ ບໍ່ດີເລີຍຫັ້ນນະ. ໂອ້ ຕົ້ມ ຈັກມື້ໄປຫາຜັງມາຕົ້ມເນາະ. ເຈົ້າ ຕົ້ມ ເຈົ້າໄດ້ບໍ່ໜໍ່ນະບັດນີ້? ພໍແລ້ວ ໜໍ່ນີ້ໃຫຍ່ເດ້ ໜໍ່ນີ້ນະ ບໍ່ແມ່ນນ້ອຍເດ້ ໜໍ່ນີ້. ທົ່ງໄຮ່ທົ່ງນາລົງເລີຍ ເຢັນໆ. ໜອງ ແດດໆ. ອັນນີ້ຊິເປັນຄອງ ຄອງປູນນີ້. ໄດ້ແລ້ວບໍ່? ຮຽບຮ້ອຍບໍ່ລຸງເອີຍ. ໂອ້ ພໍຕົ້ມແລ້ວ. ໂອ້ຍ ໜໍ່ໄມ້ ເຫັນອີກແລ້ວບໍ່? ເລັມ ໂຕ ເອົາລະ ມື້ນີ້ຢາກກິນຕຳເຂົ້າປຸ້ນ ແປກເລີຍ. ວ້າວ ໂຕໜໍ່ນີ້ນະ ໂອ້ ໂຕ ໄດ້ຢູ່ບໍ່? ຫັກເລີຍ ໂອ້ ໂຕ ພໍບໍ່ບັດນີ້? ພໍແລ້ວ. ສາມໜໍ່ສີ່ໜໍ່ ແຖວບ້ານເຮົາມາສ່ຳນີ້ຖືວ່າໂອເຄ ແກງໜໍ່ໄມ້. ຕົ້ມຈັກນ້ຳ ອ້າຍຈະຕົ້ມນີ້ ຕົ້ມຈັກນ້ຳ? ຫຶ? ສອງບໍ່? ມັນຂົມຢູ່ບໍ່? ໂທດ ປູມັນນະ ນີ້ຖົງໃສ່ນະ ໃສ່ອີກ. ອຸ້ມໜໍ່ໄມ້ ເຫັນບໍ່ອັນນັ້ນນະ? ເດ້ ນຳຂ້ອຍເລີຍ ນີ້ບໍ່? ໄປ ຫາຊອກມາເລີຍບໍ່? ຢູ່ພີ້ນະ ມັນກໍໜໍ່ໄມ້ມັນຊິເປັນຫຼາຍນະ ມັນແບບເຖິງຍາມແລ້ງຍາມຝົນ ມັນແບບດິນມັນແບບຊຸ່ມເດ້ ແລ້ວມັນລະອອກຕະຫຼອດໜໍ່ໄມ້ນະ ມັນບໍ່ຄືບ້ານນ້ອງມອດເດ້. ບ້ານນ້ອງມອດໂລດ ໜ້າຝົນນີ້ມັນຊິອອກຫຼາຍ. ຖ້າຢູ່ພີ້ນະ ຍາມແລ້ງກໍໄດ້ກິນໃໝ່ນີ້ນະ ຍາມແລ້ງກໍໄດ້. ດິນມັນຊຸ່ມຢູ່ຕະຫຼອດເນາະ. ຕົ້ມໜໍ່ໄມ້ອ້າຍນະ ນີ້ເນາະ ມັນກໍຫວານຢູ່ ມັນກໍແຊບຢູ່ ຕົ້ມນີ້ ຕົ້ມແຊບບໍ່? ໂອ້ ຕົ້ມຈ້ຳແຈ່ວອ້າຍເພິ່ນວ່າ ຈ້ຳແຈ່ວແບບເຮົາເຮັດເປັນໜໍ່ໃຫຍ່ໆເລີຍ. ມັນກໍສຸດຍອດແລ້ວເນາະ 5 ຂີດເຄິ່ງເລີຍ. ແຈ່ວ ອ້າຍເພິ່ນຕົ້ມຢູ່ຕະຫຼອດໄດ໋ ບໍ່ລຸງເອີຍ. ຕົ້ມ ແມ່ນ ຕົ້ມກິນຕະຫຼອດ. ງົາໜຶ່ງ. ໂອ້ໂຕ ເຮັດ ເຂົາເຮັດຫຍັງວະ ເຂົາເຮັດຫຍັງກິນ ເອົາໜໍ່ໄມ້ຕົ້ມ ຄຸຍກັບປຸ້ນເນາະ ໃສ່ກັບຕຳບັກຫຸ່ງ. ຕົ້ມໜໍ່ໄມ້ຕຳບັກຫຸ່ງ ຜັກຂາ ເຂົ້າປຸ້ນ ຄືຢູ່ຕຳເຂົ້າປຸ້ນນີ້ ວ່າໃນຕະຫຼາດ ມັນບໍ່ແກ່ໂພດຫວາຍ. ໄດ້ບໍ່? ໄດ້ເນາະ. ແກງນີ້ ແກງຕະຫຼອດ ບໍ່ລົງ ແກງໜໍ່ໄມ້ນີ້ກະ ໜໍ່ໄມ້ຄືໜໍ່ໄມ້ຫຍັງເກາະ? ເໝືອນໜໍ່ໄມ້ບ້ານບໍ່? ໂອ້ ແປກ ມື້ນີ້ລົມ ລົມເລີຍມື້ນີ້. ຄືຍາມມັນເຮົາກ່ຽວເຂົ້ານະເນາະ. ກ່ຽວເຂົ້າ ຄ້າຍໆຍາມກ່ຽວເຂົ້າ. ຢູ່ທາງບ້ານແກງເຫັດປວກ ໂອ້ຍ ຢ່າເລີຍນະ ແກງເຫັດປວກ. ອ້າຍກິນຢູ່ບໍ່ແກງເຫັດປວກ? ກິນຢູ່ບໍ່ແກງເຫັດປວກ? ເມຍບໍ່ໄດ້ເອົາມາບໍ່? ເຫັດປວກນະ ເຫັດເຜາະ. ແມ່ນ້ອງມອດເພິ່ນວ່າເພິ່ນຝາກເຫັດມາໃຫ້ ບໍ່ລົງເອີຍ ຈັກມື້ໃດມາຮອດ ເມຍອ້າຍເພິ່ນຊິລົງມາ ແລ້ວກໍຝາກໄວ້ນຳເມຍອ້າຍເພິ່ນ ເຫັດເຜາະ ແລ້ວກໍແມງຂະໜູນ ແມ່ນ້ອງມອດເພິ່ນຝາກໃຫ້ ໂທມາມື້ຄືນນີ້ ບໍ່ລົງເອີຍ. ໄປ ຕົບ ລອກກະເອົາໜ້ອຍນະ ໜໍ່ໜຶ່ງໄດ້ສາມແລ້ວບໍ່? ງາມເລີຍ ບໍ່ລົງເອີຍ ແຕ່ແມ່ນໜໍ່ດຽວນີ້ເນາະ ແກງເລີຍ. ນ້ອງມອດໄປແກງອ້ຳ ພີ່ລາວແກງໃຫ້ກິນຕະຫຼອດເດ້ ແກງໜໍ່ໄມ້ ກິນຢູ່ຕະຫຼອດ ແຕ່ຖ້າເຂົ້າກຸງເທບໄປແລ້ວ ແລ້ວໂລດ. ແຖວກຸງເທບນີ້ກິນແກງໜໍ່ໄມ້ນີ້ ຫາຊື້ເຫັນບໍ່ນ້ອງຢ້ຽມ ໄປຕໍ່ບັດ ໄປຕໍ່ບັດມື້ຄືນນີ້ ໄປຕໍ່ບັດມື້ຄືນ ວານຊືນນີ້ ໄປຫຼິ້ນນຳເອື້ອຍເພິ່ນ ກໍເລີຍຫາໜໍ່ໄມ້ແກງ ນ້ອງຢ້ຽມວ່າໄປຊື້ໜໍ່ໄມ້ແຖວຕະຫຼາດມາແກງ ແພງວ່າຊັ້ນ ໜໍ່ໄມ້ກະ ໃນເມືອງເນາະ. ໄປແບ່ງກັນຢູ່ພຸ້ນນະ. ເອົາຢູ່ບໍ່ຂ້ອຍນີ້? ຮະ? ເອົາຢູ່ບໍ່? ເອົາຕົວຢ່າງກໍເອົາລະ ເອົາມີແຕ່ຕົ້ມຢ່າງດຽວເລີຍ. ຕົ້ມໝົດເລີຍ ຕົ້ມໝົດເລີຍ. ໄປແບ່ງກັນຢູ່ພຸ້ນລະ. ມີໝໍ້ໃຫຍ່ຢູ່ໃສ? ຈະຕົ້ມກໍໄດ້ເນາະ ຈະຕົ້ມເບິດເລີຍເດີ. ໃຫ້ຕົ້ມບໍ່? ເອີ ແລ້ວ ແລ້ວຍັງຊິເອົານຳ. ເອົາຊິແບ່ງໄປໃຫ້ດອກ. ເອີ ຕົ້ມຄັກໆໂລດ ໄປ. ຕົ້ມບໍ່ເປືອງ ບໍ່ ຕົ້ມໃສ່ໝູກະທະ ຕົ້ມບໍ່ເປືອງ. ຕົ້ມໃສ່ໝູກະທະ ໂອ້ ເຕັມຖົງແລ້ວ ເມືອພຸ້ນແຫຼະ. ຕົ້ມແລ້ວກໍເຮັດແນວ ເມືອທາງໃດບັດນີ້? ໄປ ຫາຢູ່ຫາກິນຕອນແລງແມ່ນແລ້ວລຸງນີ້ ກໍປະຢັດເງິນໄດ້ຫຼາຍເຕີບແຫຼະ ປະຢັດຄ່າໃຊ້ຈ່າຍ ຫາໜໍ່ໄມ້ ຫານີ້ຫານັ້ນກິນ ແລ້ວເປັນຄາບສອງຄາບ. ຮະ? ໃບມະກູດນີ້ ໃສ່ຕົ້ມໃບ ຕົ້ມໜໍ່ໄມ້ໃສ່ໃບມະກູດ. ມີແລ້ວ.